ຊ່ວງນີ້ກໍນາຍບ້ານເພິ່ນອ່ານລາຍຊື່. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງປູ່ຍ່າຕາຍາຍເດີ. ສຳລັບຕອນເຊົ້າມື້ນີ້ເຮົາກະຊິເດີນທາງເຂົ້າໄປຫວຽດນາມ ໄປເອົາເຂົ້ານີ້ແຫຼະ. ກຳລັງເດີນທາງພີ່ນ້ອງເອີຍ ມືດຄ່ຳ. ຄັນວ່າໄປແຕ່ເຊົ້ານີ້ອາດຈະຊິບໍ່ຮອດ ມັນໄກເຕີບ. ພໍດີແຈ້ງພີ່ນ້ອງເອີຍ. ຄົນອື່ນເຂົາໄປເບິດ ຍັງເຮົາຄົນດຽວ. ເດີນທາງຕາມປ່າແປງ ຍັງບໍ່ທັນເຄິ່ງ ຈະຄ່ອຍຮອດເປັນຊາຍແດນຫວຽດນາມ. ຂອບເຂດນີ້ຈະແມ່ນມີແຕ່ພູຜາປ່າໄມ້ ຂຽວງາມ. ພຸ້ນ ບ່າວປອກຍ່າງໄປກ່ອນແລ້ວ. ຢູ່ນີ້ກະຍັງໝູ່ບ້ານຂອງປະເທດລາວ. ນີ້ກະຄືຢູ່ຕາມຊົນນະບົດນະ ກະຄືເຂົາເອີ້ນບ້ານຕະລ່ອງເນາະ. ບ້ານເຂົາເຈົ້າມີທົ່ງນານຳ ມີເຮືອນ ມີເຮືອນຄອບຄົວໜຶ່ງທີ່ພິການເນາະ ເພິ່ນຢູ່ນີ້. ຄັກ ໃນໝູ່ບ້ານແຫ່ງນີ້ມີທົ່ງນາ ແລ້ວກະມີຫ້ວຍນຳ. ຂອບເຂດນີ້ຈະແມ່ນປ່າທີ່ເຂົາເຈົ້າເຮັດໄຮ່ຄືກັນ ຄືກັນກັບຢູ່ບ້ານເຮົາ. ພີ່ນ້ອງເບິ່ງຕອນໂຕນີ້ ເຕັມແຕ່ຂີ້ຝຸ່ນ. ໂຕ ມື້ນີ້ລະຊິພັກລ້າງໜ້າລ້າງຕາ ແລ້ວກະຊິກຽມກິນເຂົ້າ. ພໍດີເຄິ່ງທາງ ອີກປະມານ 2 ຊົ່ວໂມງຈັ່ງຄ່ອຍຮອດຊາຍແດນຫວຽດນາມ ໝ່ອງເຂົາເຈົ້າສົ່ງເຂົ້າເນາະ ຫຼືວ່າຈ່າຍເຂົ້າເນາະ. ອັນນີ້ຈະແມ່ນເຂົ້ານ້ຳຕຳປາຂອງເຮົາ ກິນຢູ່ກາງທາງເລີຍພີ່ນ້ອງເອີຍ. ມາ ມາ ພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ກິນ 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 ມາທຸກຄົນ. ກິນດ້ວຍຄວາມເດືອດຮ້ອນ. ມັນໄດ້ກິນດ້ວຍຄວາມເດືອດຮ້ອນ. ກິນ ຢາກບໍ່? ຢ່າເດີ. ເພີ່ມບໍ່? ຫາຍ ໝົດແລ້ວເດ້. ນີ້ແຫຼະ ກິນ ກິນເຂົ້າ. ກິນຢູ່ພີ້ ກິນເຂົ້າເດີ. ກິນເຂົ້າ. ຫຼາຍຄົນ ບາງຄົນກໍໄປກ່ອນແຫຼະພີ່ນ້ອງເອີຍ. ອັນນີ້ກະທີມງານຂອງເຮົາແຫຼະ. ກິນເຂົ້າບໍ່ຕ້ອງ ງ່າຍຢູ່ເນາະ ຢັບ ຢັບ ນັ້ນຕົ້ນ ເພື່ອໃຫ້ບໍ່ແນ່ດາວ ເປັນຢູ່ຈະນາ ຈະເຂົ້າໄປເຈັນ ເປັນຕົບຢູ່ເທົ່າວັດ. ຈ້າ ຈ້າເດີ ຈ້າບໍ່? ມຶງວ່າ ຈ້າ ຈ້າບໍ່? ນັ້ນລະ ມຶງໂຈ ໂຈບໍ່? ຈ້າເດີ ລະ ກິນຫຼາຍຄົນ ກິນກັບຍາດຕິພີ່ນ້ອງຂອງເຮົາ. ທີມງານເຮົາກິນເຂົ້າແລ້ວ ແລ້ວກະຊິກຽມເດີນທາງຕໍ່ ຈະເປັນພູຜາ ປ່າໄມ້ດົງ ເປັນປ່າໄມ້ແປກ. ທາງເຮົາເດີນທາງກໍຄືທາງນີ້ແຫຼະ ຂຶ້ນເທິງເລີຍ. ບ່ອນນີ້ມີເຂົາເຈົ້າເຮັດນາ. ຢູ່ນີ້ກໍຍັງຢູ່ປະຊາຊົນລາວ ຍັງບໍ່ທັນຮອດເຂດຊາຍແດນຫວຽດນາມນີ້. ຢູ່ເຂດນີ້ແຄ່ແນ່ດິນພຽງຂອງເຂົາເຈົ້າ. ບັນຍາກາດຕອນເຊົ້າ ຢູ່ນີ້ກໍຄືມີໝູ່ບ້ານໃນແຫ່ງໜຶ່ງເນາະ. ອັນນີ້ກໍຍັງພົນລະເມືອງຂອງລາວ ຍັງບໍ່ທັນຮອດຊາຍແດນເລີຍ. ຢູ່ນີ້ນີ້ເຂົາເຈົ້າເຮັດເຮືອນຊານນີ້ງາມກວ່າຢູ່ບ້ານເຮົາ. ບ້ານແຫ່ງນີ້ເຂົາເຈົ້າເຮັດນາ. ພາກັນພັກຜ່ອນໝ່ອງນີ້ແຫຼະ ຈັກໜ້ອຍຍັງຊິໄດ້ເດີນທາງຕໍ່ ອີກປະມານຊົ່ວໂມງໜຶ່ງຈະຄ່ອຍຮອດເນາະ ອີກບໍ່ດົນ. ນີ້ກໍໃກ້ຊິຮອດຊາຍແດນແລ້ວ ແລະ ຄືຢູ່ຊາຍແດນລາວຫວຽດນາມ. ຖ້າວ່າເຮົາມີບັດຜ່ານແດນ ເຮົາກໍຈະຍື່ນບ່ອນນີ້ ເຮົາຈຶ່ງເຂົ້າຢູ່ປະເທດຫວຽດນາມເລີຍ. ອັນນີ້ ທາງນີ້ ບ່ອນນີ້ກໍຄືສະຖານທີ່ບ່ອນອັນໄປຈົດຊື່ ແລະ ຄອບຄົວ ແລ້ວກະເຮົາຊິໄປຍື່ນບັດເນາະ. ແຕ່ວ່າຊ່ວງນີ້ເພິ່ນກະບໍ່ຕ້ອງການບັດ ພຽງວ່າໄປຈົດຊື່ ແລ້ວກະເຂົ້າໄດ້ທາງປະເທດຫວຽດນາມເລີຍ ໄປຮັບເຂົ້າເລີຍ. ນີ້ໄປຈົດຊື່ແລ້ວ ແລ້ວກະຊິອອກໄປຮັບເຂົ້າ ບັດນີ້ຈົດລຽບຮ້ອຍແລ້ວ. ຊ່ວງນີ້ກະຮອດຊາຍແດນຫວຽດນາມ. ອັນນີ້ເຂົ້າເບື້ອງຫວຽດນາມແລ້ວ ເຂົາເຈົ້າເທເສັ້ນທາງນີ້ ເຂົາເຈົ້າເທເບຕົງ ຊິເຂົ້າໄປຮັບເຂົ້າເລີຍ ສະດວກແລ້ວ. ນີ້ແຫຼະເຄື່ອງໂຕເຮົາສົ່ງໃຫ້ ບາງເທື່ອຄອບຄົວໜຶ່ງ 20 ໂລ. ນີ້ຈະແມ່ນໝີ່ ແລ້ວກະມີນ້ຳມັນ ມີນ້ຳປາ. ນີ້ແຫຼະທີ່ເຂົາເຈົ້າຊ່ວຍເນາະ ຈະແມ່ນເຂົ້າ 37 ສອບ ແລ້ວກະໝີ່ 37 ແກັດ ມີປະເພດນ້ຳມັນ ມີແບບວ່າແປ້ງນົວນຳ. ຊ່ວງນີ້ກຳລັງນັ່ງພັກຜ່ອນ ຍັງບໍ່ທັນແບ່ງເຂົ້າທີ່ເຂົາເຈົ້າໃຫ້ເຈົ້າຂອງ. ກ່ອນເພິ່ນຊິແບ່ງ ເພິ່ນກໍຕ້ອງໄດ້ຈັດໃຫ້ເປັນລະບຽບເນາະ ຈັກໜ້ອຍເພິ່ນຊິແບ່ງໃຫ້ເນາະ. ນີ້ຈະແມ່ນອັນ ຈະແມ່ນພໍ່ແມ່ປະຊາຊົນລາວທີ່ຖືກມາເອົາເຄື່ອງເນາະ ທີ່ເພິ່ນຊ່ວຍໃຫ້. ຊ່ວງນີ້ພໍດີກຳລັງເອົາເລີຍເນາະ ແຕ່ລະຄອບຄົວທີ່ໄດ້ມາຮັບເນາະ. ຊ່ວງນີ້ກໍກຳລັງແບ່ງກັນເນາະ ແຕ່ລະຄອບຄົວ. ຊ່ວງນີ້ເຂົາແບ່ງກັນຍັງບໍ່ທັນແລ້ວ ແບ່ງໂສ້ງແບ່ງເສື້ອນຳ ມີທັງໂສ້ງທັງເສື້ອ. ຢູ່ໃນນີ້ຄົນທີ່ມາຮັບນີ້ກໍຄືສາມໝູ່ບ້ານ ບ້ານນາເຍືອງ ບ້ານນາໂດດ ບ້ານຮໍ. ຊ່ວງນີ້ກໍນາຍບ້ານເພິ່ນອ່ານລາຍຊື່ ແຕ່ລະຄອບຄົວກຳລັງເອົາເລີຍເນາະ. ຫຼັງຈາກນີ້ກໍຊິໄດ້ກັບເມືອເນາະ. ເອົາເລີຍ ນີ້ພວກຂອງເຮົາ ເບິ່ງ ນີ້ແຫຼະ ຄອບຄົວຂອງເຮົາໄດ້ເຂົ້າສອບໜຶ່ງ ແລ້ວກໍເປັນໂຊກເປັນເສື້ອ ກຳລັງມັດເຄື່ອງ ພີ່ນ້ອງເອີຍ. ຕອນນີ້ພວກເຮົາກໍກັບເມືອຮອດສະຖານທີ່ບ້ານຕະລອງນີ້ ຍັງບໍ່ທັນຮອດບ້ານເຮົາ ອີກ 3 ຊົ່ວໂມງຈຶ່ງຄ່ອຍຮອດບ້ານເຮົາ. ພວກເຮົາກຳລັງກິນເຂົ້າຢູ່ ຫຼັງຈາກນີ້ກໍຊິເດີນທາງຕໍ່ເມືອ.